ອາຫານຫຍັງທີ່ຄົນເປັນເບົາຫວານຄວນກິນ ແລະ ຄວນຫຼີກລ່ຽງ? ມາເພີ່ມຄວາມຮູ້ກ່ຽວກັບເບົາຫວານ ແລະ ສາມາດນຳເອົາໄປໃຊ້ໄດ້ງ່າຍໆພາຍໃນ 1 ນາທີນີ້. ມາເລີ່ມກັບອາຫານທີ່ແນະນຳໃຫ້ກິນ. ອັນທີໜຶ່ງ, ຜັກປະເພດໃບຂຽວ ເຊັ່ນ ຜັກຫົມ, ຜັກກາດນາ, ເຊິ່ງສາມາດຊ່ວຍຄວບຄຸມລະດັບນ້ຳຕານໃນເລືອດໄດ້ດີ. ສອງ ຄືທັນຍະພືດແບບບໍ່ຂັດສີ ເຊັ່ນ ເຂົ້າກ້ອງ ຫຼື ຂະໜົມປັງໂຮວີດ ເຊິ່ງໃຫ້ພະລັງງານແບບຄ່ອຍເປັນຄ່ອຍໄປ. ສາມ ອາຫານທີ່ໃຫ້ໂປຣຕີນສູງ ແລະ ໄຂມັນຕ່ຳ ເຊັ່ນ ປາ, ເຕົ້າຫູ້ ຫຼື ຊີ້ນທີ່ບໍ່ຕິດມັນ. ສ່ວນອາຫານທີ່ແນະນຳໃຫ້ລົດໄດ້ແກ່ ໜຶ່ງ ອາຫານປະເພດຂອງຫວານ ແລະ ໃຫ້ນ້ຳຕານສູງ ເຊັ່ນ ເຄ້ກ ຫຼື ນ້ຳອັດລົມ ຈະຊ່ວຍໃຫ້ລະດັບນ້ຳຕານຂອງເຮົາຂຶ້ນສູງ. ສອງ ອາຫານປະເພດຈືນ ຫຼື ຂອງມັນ ເຊັ່ນ ມັນຝຣັ່ງຈືນ ຫຼື ໝູກອບ ເພາະຈະຊ່ວຍໃຫ້ເພີ່ມໄຂມັນໃນເລືອດ. ຢ່າງທີສາມ ຄືແປ້ງຂັດຂາວ ເຊັ່ນ ເຂົ້າຂາວ ຫຼື ເສັ້ນເຝີ. ແນະນຳໃຫ້ຫຼຸດລົງ ຫຼື ປ່ຽນເປັນທັນຍະພືດແທນ. ແລະ ຖ້າໃຜທີ່ຢາກໄດ້ເມນູສຸຂະພາບສຳລັບຄົນທີ່ເປັນເບົາຫວານ ສາມາດທັກມາລົມກັນໄດ້.